ການສະແດງທົດລອງພິທີເປີດມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ ໄດ້ຈັດຂຶ້ນວັນທີ 10 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍມີທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ຄະນະຮັບຜິດຊອບລະດັບຊາດງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ສົມພູ ພົງສາ ຄະນະກຳມະການໂອລິມປິກແຫ່ງຊາດ, ຄະນະຮັບຜິດຊອບ, ຄູຝຶກ, ອະນຸກຳມະການແຕ່ລະພາກສ່ວນ, ພ້ອມດ້ວຍກ້ອນກຳລັງຕ່າງໆ ແລະ ສື່ມວນຊົນເຂົ້າຮ່ວມ. ການທົດລອງຝຶກຊ້ອມສະແດງໃຫຍ່ໃນສວນສະໜາມຄັ້ງນີ້ ປະກອບມີຫຼາຍລາຍການຄື ການສະແດງສິລະປະວັດທະນະທຳ, ໄດ້ຝຶກຊ້ອມໃສ່ໄຟແສງສີສຽງ, ຈັດຕັ້ງປະຕິບັດຄືມື້ສະແດງຕົວຈິງ ທີ່ໄດ້ນຳເອົາແຕ່ລະກ້ອນການສະແດງມາສະແດງຮ່ວມກັນ ຢູ່ສະໜາມກິລາແຫ່ງຊາດຫຼັກ 16 ໂດຍມີນັກສະແດງ 2,500 ຄົນ, ປະກອບມີສີ່ລາຍການສະແດງຄື ຍິນດີຕ້ອນຮັບສູ່ວຽງຈັນເກມ ມີນັກສະແດງ 500 ຄົນ ມາຈາກສາມພາກສ່ວນຄື ກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ, ໂຮງຮຽນ ມສ ໂພນທັນ, ເຊິ່ງຊ່ວງເຮືອມີນັກສະແດງ 400 ຄົນ ມາຈາກສອງພາກສ່ວນຄື ກອງສິລະປາກອນ ປກສ ແລະ ໂຮງຮຽນ ມ.ປາຍ ໂນນສະຫວ່າງ. ກິລາພາໃຫ້ຮ່າງກາຍເຂັ້ມແຂງ ມີນັກສະແດງ 400 ຄົນ ມາຈາກສາມພາກສ່ວນຄື ກອງກາຍະສິນແຫ່ງຊາດ, ວິທະຍາໄລສິລະປະແຫ່ງຊາດ, ມສ ໄຊເສດຖາ. ຟ້ອນລຳວົງລາວເຕັ້ນບາສະຫຼົບ ມີນັກສະແດງ 2,500 ຄົນ ມາຈາກ 13 ພາກສ່ວນຄື ກອງສິລະປາກອນແຫ່ງຊາດ, ກອງລະຄອນແຫ່ງຊາດ, ກອງກາຍະສິນແຫ່ງຊາດ, ກອງສິລະປາກອນ ປກສ, ກອງສິລະປາກອນກອງທັບ, ວິທະຍາໄລສິລະປະແຫ່ງຊາດ, ມສ ໂພນທັນ, ມ.ປາຍ ໂນນສະຫວ່າງ, ມສ ເພຍວັດ, ມສ ລາວຫວຽດນາມ, ມສ ຕານມີໄຊ, ມສ ສີວິໄລ ແລະ ມສ ໄຊເສດຖາ. ສຳລັບການທົດລອງຝຶກຊ້ອມສະແດງໃຫຍ່ຄັ້ງນີ້ ແມ່ນເປັນຄັ້ງທີສອງ ແລະ ຈະມີການສະແດງໃຫຍ່ອີກຄັ້ງໃນວັນທີ 13 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16. ພິທີຈັດຂຶ້ນໃນວັນທີ 11 ພະຈິກ 2025 ໂດຍພາຍໃຕ້ການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າ, ຮອງຫົວໜ້າພະແນກ ແລະ ຕາງໜ້າຄະນະຈັດຕັ້ງສູນກາງພັກເຂົ້າຮ່ວມ. ທ່ານນາງ ກັນຍາ ແສງແກ້ວ ວົງພະຈັນ ຮອງຫົວໜ້າກົມຄຸ້ມຄອງພະນັກງານ, ຕາງໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງ ສປປ ລາວ ສະບັບເລກທີ 215/ປປທ ລົງວັນທີ 4 ພະຈິກ 2025 ວ່າດ້ວຍການແຕ່ງຕັ້ງຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ທ່ານນາງ ພອນທິບ ສາວະລີ ຫົວໜ້າກົມຈັດຕັ້ງພະນັກງານ ອົງການໄອຍະການປະຊາຊົນສູງສຸດ ຂຶ້ນເປັນຮອງຫົວໜ້າອົງການໄອຍະການປະຊາຊົນສູງສຸດ. ນອກນັ້ນ ຍັງໄດ້ປະກາດການສັບຊ້ອນ ແລະ ແຕ່ງຕັ້ງຫົວໜ້າກົມຈັດຕັ້ງພະນັກງານ ແລະ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຄົນໃໝ່. ໃນໂອກາດດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ໄດ້ໂອ້ລົມ ແລະ ໃຫ້ທີ່ຊີ້ນຳຕໍ່ບັນດາທ່ານທີ່ໄດ້ຮັບຕຳແໜ່ງໃໝ່, ໂດຍເນັ້ນໃຫ້ສືບຕໍ່ເພີ່ມທະວີກຳລັງແຮງ ແລະ ສຸມສະຕິປັນຍາເຂົ້າໃນການປະຕິບັດໜ້າທີ່ການເມືອງທີ່ພັກລັດມອບໝາຍໃຫ້ ແລະ ເພີ່ມທະວີກຳລັງແຮງຄວາມສາມັກຄີພາຍໃນ, ຄວາມເປັນແບບຢ່າງນຳໜ້າໃນການຊີ້ນຳນຳພາເດັດຂາດໃນການປະຕິບັດໜ້າທີ່ວຽກງານບົນຫຼັກການເຮັດວຽກເປັນໝູ່ຄະນະ ເພື່ອຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ວຽກງານໄອຍະການໃນໄລຍະໃໝ່. ພິທີມອບຮັບຕຶກປິ່ນປົວພິເສດໂຮງໝໍແຂວງຫຼວງນ້ຳທາ ໄດ້ຈັດຂຶ້ນທີ່ໂຮງໝໍແຂວງຫຼວງນ້ຳທາ ໂດຍການເຂົ້າຮ່ວມຂອງທ່ານ ວຽງສະຫວັດ ສີພັນດອນ ເຈົ້າແຂວງຫຼວງນ້ຳທາ, ທ່ານນາງ ບຸຍ ທິມິງ ຮອງເລຂາພັກແຂວງຟູເທາະ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີຄະນະນຳຂັ້ນສູງຂອງສອງຝ່າຍເຂົ້າຮ່ວມ. ທ່ານ ສົມໝາຍ ບຸບຜາພີ ຫົວໜ້າບໍລິສັດກໍ່ສ້າງສົມປະສົງເຄຫາເສັ້ນທາງ ແລະ ຊົນລະປະທານຈຳກັດຜູ້ດຽວ ໃນນາມບໍລິສັດຜູ້ຮັບເໝົາກໍ່ສ້າງໃຫ້ຮູ້ວ່າ ຕຶກປິ່ນປົວພິເສດໂຮງໝໍແຂວງຫຼວງນ້ຳທາ ເຊິ່ງແມ່ນໂຄງການຊ່ວຍເຫຼືອລ້າຈາກຄະນະພັກ, ອົງການປົກຄອງ ແລະ ປະຊາຊົນແຂວງຫວິງຟຸກ, ປັດຈຸບັນແມ່ນແຂວງຟູເທາະ. ໂຄງການໄດ້ເລີ່ມລົງມືກໍ່ສ້າງແຕ່ວັນທີ 15 ພະຈິກ 2022 ແລະ ໄດ້ສຳເລັດ 100% ໃນເດືອນພະຈິກ 2023. ແຕ່ລະໜ້າວຽກປະກອບມີ ໂຄງສ້າງກໍ່ສ້າງດ້ວຍເບຕົງເສີມເຫຼັກ, ເສົາ, ຄານ, ພື້ນຫຼັງຄາໂຄງເຫຼັກມຸງດ້ວຍຊີແພັກ, ເພດານຍິບຊ້ຳ, ເປັນຕຶກອາຄານຖາວອນສອງຊັ້ນ, ຂະໜາດກວ້າງ 26 ແມັດ, ຍາວ 58 ແມັດ, ມີ 39 ຫ້ອງ, ໃນນັ້ນມີ 36 ຫ້ອງນອນພິເສດ, ມີຫ້ອງນ້ຳລວມ, ຫ້ອງນ້ຳລວມຍິງຊາຍແປດຫ້ອງ, ຫ້ອງຊີທີສະແກນໜຶ່ງຫ້ອງ, ຫ້ອງຟອກໄຂຫຼັງສີ່ຫ້ອງ, ແຕ່ລະຫ້ອງມີລະບົບໄຟຟ້າ, ນ້ຳປະປາ, ແອ, ລະບົບອົກຊີພາຍໃນຕຶກ, ຕິດຕັ້ງຕາຂ່າຍໄຟຟ້າ 22 ກິໂລວັດ ແລະ ໝໍ້ແປງ 250 ກິໂລວັດອຳແປຄົບຊຸດ. ຕຶກປິ່ນປົວພິເສດ ແລະ ໜ້າວຽກດັ່ງກ່າວ ແມ່ນທຶນຊ່ວຍເຫຼືອຂອງຄະນະພັກ, ອົງການປົກຄອງ ແລະ ປະຊາຊົນແຂວງຟູເທາະ ມູນຄ່າ 960,000 ໂດລາສະຫະລັດ. ນອກນັ້ນ, ວຽກເທເດີ່ນເບຕົງ, ຮ່ອງລະບາຍນ້ຳ, ຂຸມບຳບັດນ້ຳເສຍ, ທາງເຊື່ອມຕໍ່ຕຶກເກົ່າຫາຕຶກໃໝ່, ກໍ່ໜານດອກໄມ້, ປູກດອກໄມ້, ວຽກອ່າງເກັບນ້ຳສະແຕນເລດ, ວຽກຕົບແຕ່ງຫ້ອງຊີທີສະແກນ ແລະ ອື່ນໆ ແມ່ນທຶນສົມທົບຂອງແຂວງຫຼວງນ້ຳທາ 3 ຕື້ກວ່າກີບ. ໂອກາດນີ້, ທ່ານນາງ ບຸຍ ທິມິງ ມີຄຳເຫັນພ້ອມທັງກ່າວມອບ ແລະ ທ່ານ ອ່ອນຈັນ ຄຳພາວົງ ຮອງເລຂາພັກແຂວງຫຼວງນ້ຳທາ ໄດ້ມີຄຳເຫັນກ່າວຮັບ, ເຊິ່ງທ່ານໄດ້ກ່າວວ່າ ໂດຍຕາງໜ້າໃຫ້ການນຳແຂວງ ຂໍໃຫ້ຄຳໝັ້ນສັນຍາຕໍ່ຄະນະຜູ້ແທນຂັ້ນສູງແຂວງຟູເທາະວ່າ ຈະເພີ່ມທະວີເອົາໃຈໃສ່ປົກປັກຮັກສາຕຶກອາຄານແຫ່ງນີ້ໃຫ້ດີ, ນຳໃຊ້ໃຫ້ຍາວນານ, ຈະປັບປຸງປົວແປງບົວລະບັດຮັກສາໃຫ້ສະອາດຈົບງາມ ແລະ ນຳໃຊ້ໃຫ້ເກີດປະໂຫຍດສູງສຸດ, ໃຫ້ສົມກັບວ່າແມ່ນຂອງຂວັນອັນລ້ຳຄ່າ ຫາອັນປຽບບໍ່ໄດ້ ທີ່ເພື່ອນມິດສະຫາຍມອບໃຫ້. ໃນໂອກາດອັນສະຫງ່າລາສີ ແລະ ມີຄວາມໝາຍສຳຄັນ, ຄະນະພັກ, ອົງການປົກຄອງ, ພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າພາຍໃນແຂວງຫຼວງນ້ຳທາ ຂໍສະແດງຄວາມຮູ້ບຸນຄຸນ ຂອບໃຈເປັນຢ່າງຍິ່ງ ມາຍັງຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າຊາວແຂວງຟູເທາະ ທີ່ໄດ້ໃຫ້ການອຸ້ມຊູຊ່ວຍເຫຼືອແຂວງຫຼວງນ້ຳທາຄັ້ງນີ້ ເສດໂຮງໝໍແຂວງຢ່າງເປັນທາງການ. ຈາກນັ້ນ, ຜູ້ແທນຂັ້ນສູງຂອງແຂວງຟູເທາະ ກໍໄດ້ມອບອຸປະກອນການແພດ ເປັນຕົ້ນເຄື່ອງກວດໄຟຟ້າຫົວໃຈ ມູນຄ່າ 100 ລ້ານດົງ ແລະ ອຸປະກອນອື່ນໆຈຳນວນໜຶ່ງ. ໂອກາດຕອນຄ່ຳຂອງວັນດຽວກັນ, ການນຳຂັ້ນສູງຂອງແຂວງຫຼວງນ້ຳທາ ຍັງໄດ້ຈັດພິທີບາສີສູ່ຂວັນໃຫ້ການນຳຂັ້ນສູງແຂວງຟູເທາະຕື່ມອີກ. ເຈົ້າ ທ່ານຜູ້ຊົມ, ຕໍ່ຈາກວຽກງານທາງແຂວງຫຼວງນ້ຳທາແລ້ວ ແລະ ຄາວນີ້ຈະພາທ່ານຜູ້ຊົມໄປຕິດຕາມຄະນະພັກຮາກຖານພະແນກການເງິນແຂວງບໍ່ແກ້ວ ຈັດກອງປະຊຸມເຊື່ອມຊຶມເອກະສານ ແລະ ທາບທາມຄວາມໄວ້ວາງໃຈຂອງຄະນະພັກສະມາຊິກພັກ. ກອງປະຊຸມເຊື່ອມຊຶມເອກະສານ ແລະ ທາບທາມຄວາມໄວ້ວາງໃຈຂອງຄະນະພັກ, ສະມາຊິກພັກຂອງຄະນະພັກຮາກຖານ ພະແນກການເງິນແຂວງບໍ່ແກ້ວ ໄດ້ຈັດຂຶ້ນໃນວັນທີ 11 ພະຈິກ 2025 ທີ່ພະແນກການເງິນແຂວງ ໂດຍການເປັນປະທານຂອງສະຫາຍ ສີສຸກ ຄຸນວີທອງ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກການເງິນແຂວງບໍ່ແກ້ວ, ມີບັນດາຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ ແລະ ສະມາຊິກພັກສົມບູນສຳຮອງເຂົ້າຮ່ວມ. ກອງປະຊຸມ ສະຫາຍ ສີສຸກ ຄຸນວີທອງ ປະທານກອງປະຊຸມໄດ້ກ່າວວ່າ ການເຊື່ອມຊຶມເອກະສານສຳຄັນຄັ້ງນີ້ ເພື່ອກຳນົດເອົາບັນດາເນື້ອໃນ, ຂັ້ນຕອນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອເຮັດໃຫ້ບັນດາສະມາຊິກພັກກຳແໜ້ນ, ຮັບປະກັນໄດ້ກ່ຽວກັບການຕີລາຄາແບ່ງປະເພດຂອງສະມາຊິກພັກ, ໜ່ວຍພັກ ໃຫ້ຖືກຕ້ອງຕາມຄວາມເປັນຈິງ ໃນການສ້າງຄວາມຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງທາງດ້ານທັດສະນະ ແລະ ວິທີການຕີລາຄາການຈັດຕັ້ງພັກ, ສະມາຊິກພັກ, ຖືເອົາຄຸນນະພາບເປັນກົກ, ເອົາສະພາບຕົວຈິງ, ຖືເອົາຜົນສຳເລັດໃນການຈັດຕັ້ງປະຕິບັດວຽກງານເປັນໄມ້ຫຼາວັດແທກຕາມມາດຕະຖານທີ່ໄດ້ກຳນົດໄວ້ໃນຄຳແນະນຳກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໄດ້ດຳເນີນໄປຢ່າງເປັນລະບົບ, ຖືກຕ້ອງ, ສອດຄ່ອງກັບສະພາບຕົວຈິງຢ່າງຕັ້ງໜ້າ. ພ້ອມທັງໄດ້ເຜີຍແຜ່ກົດລະບຽບພັກສະໄໝທີ 11 ບາງໝວດ, ບາງມາດຕາ, ຄຳແນະນຳຂອງຄະນະກວດກາພັກແຂວງກ່ຽວກັບການຂຽນບົດສຳຫຼວດການນຳພາລວມ. ຈາກນັ້ນ, ສະຫາຍ ນາງ ອ່ອນສີ ສໍຍະວົງ ຄະນະພັກຮາກຖານ, ຮອງຫົວໜ້າພະແນກການເງິນແຂວງ ໄດ້ເຜີຍແຜ່ກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ບາງໝວດ, ບາງມາດຕາທີ່ສຳຄັນ, ດຳລັດເລກທີ 300/ລບ ວ່າດ້ວຍການປະເມີນຜົນງານການຈັດຕັ້ງປະຕິບັດວຽກງານຂອງພະນັກງານລັດຖະກອນ ແລະ ຄຳແນະນຳຂອງແຂວງ ກ່ຽວກັບການຄົ້ນຄວ້າຄັດເລືອກຜົນງານປະຈຳປີຂອງບຸກຄົນ, ກົມກອງລວມໝູ່ ແລະ ບ້ານທີ່ມີຜົນງານດີເດັ່ນ ເພື່ອຍ້ອງຍໍສັນລະເສີນຂັ້ນແຂ ຂວງນຳອີກ. ຈາກນັ້ນ, ຄະນະຮັບຜິດຊອບໄດ້ຊີ້ແຈງ ແລະ ແນະນຳຫຼັກການ, ວິທີການ, ຂັ້ນຕອນ, ເປົ້າໝາຍຜູ້ເຂົ້າຮ່ວມທາບທາມຕາມລະບຽບການທາບທາມຄວາມເຊື່ອໝັ້ນໄວ້ວາງໃຈ ແລະ ການກຳນົດເວລາເພື່ອເປັນບ່ອນອີງໃຫ້ແກ່ສະມາຊິກພັກໄດ້ໃຊ້ສິດຂອງຕົນ ເພື່ອທາບທາມຄວາມເຊື່ອໝັ້ນໄວ້ວາງໃຈຕໍ່ການຊີ້ນຳນຳພາຂອງຄະນະພັກ, ສະມາຊິກພັກຜູ້ທີ່ມີຕຳແໜ່ງງານ, ໄດ້ສຳຫຼວດຕີລາຄາການຊີ້ນຳນຳພາລວມວຽກງານຜົນງານດ້ານດີໃນຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນການນຳພາ ແລະ ວິທີເຮັດວຽກ, ບົດຮຽນທີ່ຖອດຖອນໄດ້ໃນການຊີ້ນຳນຳພາ, ມາດຕະການ ແລະ ວິທີແກ້ໄຂຈຸດອ່ອນ, ຂໍ້ຄົງຄ້າງໃນຕໍ່ໜ້າ, ເພື່ອໃຫ້ສະມາຊິກພັກໄດ້ຕຳໜິສົ່ງຂ່າວ, ກໍ່ສ້າງຊ່ວຍເຫຼືອ, ພ້ອມທັງໃຫ້ຄະແນນດ້ວຍຄວາມປິດລັບ. ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງວຽງຈັນ ຈັດພິທີຈູດທຳລາຍໃບກະທ່ອມ ໂດຍປະຕິບັດຕາມຂໍ້ຕົກລົງຂອງກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ສະບັບເລກທີ 1012/ປກສ ຈ້ຳ ວຈ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບທຳລາຍເຄື່ອງຂອງກາງໃບກະທ່ອມ ໂດຍເປັນປະທານຂອງພັນໂທ ບົວເງິນ ນາມປະກາສິດ ຮອງພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງຕຳຫຼວດປ້ອງກັນຄວາມສະຫງົບແຂວງວຽງຈັນ, ຮອງຄະນະຮັບຜິດຊອບທຳລາຍຕົວຈິງ ພ້ອມດ້ວຍຄະນະ ແລະ ມີພະນັກງານທີ່ກ່ຽວຂ້ອງເຂົ້າຮ່ວມຈູດທຳລາຍໃບກະທ່ອມ ທີ່ນຳມາຈູດທຳລາຍໃນຄັ້ງນີ້ມີທັງໝົດ 905.8 ກິໂລກຣາມ. ຈຸດປະສົງກໍເພື່ອປຸກລະດົມຂົນຂວາຍໃຫ້ລູກຫຼານ, ຊາວໜຸ່ມເຍົາວະຊົນ ໄດ້ຮູ້ເຖິງຜົນຮ້າຍຂອງສິ່ງເສບຕິດ, ພ້ອມທັງເປັນການປາບປາມຂະບວນການຄ້າຂາຍສິ່ງເສບຕິດພາຍໃນແຂວງວຽງຈັນໃຫ້ຫຼຸດໜ້ອຍຖອຍລົງ ຫຼື ໝົດໄປຈາກສັງຄົມໃນປັດຈຸບັນ. ຜົນຮ້າຍຂອງສິ່ງເສບຕິດປະເພດຕ່າງໆ ມັນກໍ່ໃຫ້ເກີດການກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມໃນທົ່ວແຂວງ. ເວົ້າລວມເວົ້າສະເພາະກໍຄືການກົດໜ່ວງຖ່ວງດຶງການພັດທະນາການສຶກສາຮ່ຳຮຽນຂອງໄວໜຸ່ມຍິງຊາຍຈົນຮອດຜູ້ເຖົ້າ ກໍຍັງມີການມົ້ວສຸມດື່ມສິ່ງເສບຕິດ, ໂດຍສະເພາະດື່ມນ້ຳກະທ່ອມຈົນຂາດສະຕິ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ, ຫຼົງໄຫຼໄປເຮັດໃນສິ່ງທີ່ຜິດຕໍ່ກົດໝາຍບ້ານເມືອງ. ຖ້າສົມທຽບໃສ່ເມື່ອກ່ອນ, ບັນຫາສິ່ງເສບຕິດແມ່ນສົ່ງຜົນກະທົບຫຼາຍດ້ານ, ນັບທັງການພັດທະນາ, ປົກປັກຮັກສາ ແລະ ສ້າງສາປະເທດຊາດ, ມີຄວາມຫຍຸ້ງຍາກໃນຫຼາຍດ້ານພໍສົມຄວນ, ເພາະກຸ່ມຄົນບໍ່ດີ ຜູ້ທີ່ຫວັງປໍລະປັກ ໂດຍໃຊ້ສິ່ງເສບຕິດມາເບື່ອເມົາທຸກໆຮູບການ. ພິທີຈັດຂຶ້ນໃນວັນທີ 12 ພະຈິກ 2025 ຢູ່ທີ່ສະໜາມຫຼວງ, ໂດຍມີສະຫາຍ ບຸນທອງ ຈິດມະນີ ຮອງປະທານປະເທດ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະນຳກະຊວງ, ບັນດາຄະນະກົມໃຫຍ່, ຫ້ອງວ່າການປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນດາຄະນະນຳລວມ, ບັນດາອະນຸກຳມະການຮັບປະກັນ, ກ້ອນກຳລັງສວນສະໜາມ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ປະສານກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຄັ້ງທີ 3 ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກໃຫ້ບັນລຸຕາມຈຸດປະສົງຄາດໝາຍ. ຫຼັງຈາກສຳເລັດການສະແດງ, ບັນດາການນຳ ໄດ້ສະແດງຄວາມຊົມເຊີຍເຖິງຄວາມອົດທົນພະຍາຍາມຂອງທຸກສະຫາຍ ທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງ ສືບຕໍ່ເອົາໃຈໃສ່ຫຼາຍຢ່າງ, ໂດຍສະເພາະແມ່ນຈັງຫວະທ່າທີຕ່າງໆ, ໄລຍະຫ່າງແຕ່ລະກ້ອນ, ລະດັບການຍົກແຂນຂາຕ້ອງສູງຕ່ຳສະເໝີກັນ, ສຽງເສບກັບສຽງພາກຕ້ອງໃຫ້ເຂົ້າກັນ, ກຳນົດຈຸດແຕ່ລະໜ້າວຽກໃຫ້ລະອຽດຊັດເຈນ ເພື່ອໃຫ້ມີຄວາມເປັນເອກະພາບ ແລະ ງົດງາມ, ພ້ອມທັງຮັບປະກັນບໍ່ໃຫ້ມີຄວາມຜິດພາດ, ສາມາດສະແດງອອກໄດ້ສົມບູນທີ່ສຸດໃນມື້ສະເຫຼີມສະຫຼອງແທ້. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໃນໄລຍະ 5 ປີ ແລະ ທິດທາງຕໍ່ໜ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນມື້ວັນທີ 12 ພະຈິກນີ້ ທີ່ຫໍສະພາແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຍັງຖືວ່າເປັນວຽກງານບຸລິມະສິດຂອງລັດຖະບານ ທີ່ຈະໄດ້ສືບຕໍ່ຈັດຕັ້ງຜັນຂະຫຍາຍຢ່າງໜັກແໜ້ນ ແລະ ບຸກທະລຸແນໃສ່ສ້າງຄວາມເຂັ້ມແຂງດ້ານເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ. ໃນໄລຍະແຕ່ປີ 2026 ຫາປີ 2030 ຈະສຸມໃສ່ສະເໜີຄົ້ນຄວ້າ, ເຊື່ອມສານເນື້ອໃນຈິດໃຈ ແລະ ບັນດາວຽກງານຈຸດສຸມຂອງວາລະແຫ່ງຊາດ ໃນໄລຍະແຕ່ປີ 2021 ຫາປີ 2025 ເຂົ້າໃນເນື້ອໃນ ແລະ ມາດຕະການການຈັດຕັ້ງປະຕິບັດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ຫາປີ 2030, ແຜນປະຕິບັດງານຂອງແຕ່ລະຂະແໜງການຕິດພັນກັບການຜັນຂະຫຍາຍມະຕິ 4 ຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພ້ອມທັງຄົ້ນຄວ້າກຳນົດຄາດໝາຍສູ້ຊົນໃນແຕ່ລະດ້ານ, ອີງໃສ່ໝາກຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ແລະ ຄາດໝາຍດ້ານເສດຖະກິດມະຫາພາກໃນໄລຍະຕໍ່ໜ້າ. ສືບຕໍ່ຊຸກຍູ້ການຂະຫຍາຍຕົວເສດຖະກິດແຫ່ງຊາດໃຫ້ຢູ່ໃນລະດັບ 5 ຫາ 6% ຕໍ່ປີ, ໂດຍສຸມໃສ່ການສ້າງເງື່ອນໄຂ ແລະ ປັບປຸງປັດໄຈການຜະລິດຂອງຂະແໜງການເສດຖະກິດທີ່ເປັນບຸລິມະສິດ ແລະ ເປັນປາຍແຫຼມ. ທ່ານ ສະເຫຼີມໄຊ ກົມມະສິດ ໄດ້ກ່າວຕື່ມອີກວ່າ, ການສົ່ງເສີມການຜະລິດພາຍໃນເພື່ອທົດແທນການນຳເຂົ້າ ແລະ ສົ່ງອອກ ຈະສືບຕໍ່ສຸມໃສ່ການສ້າງຄວາມເຂັ້ມແຂງດ້ານການຜະລິດກະສິກຳ ເພື່ອຄ້ຳປະກັນສະບຽງອາຫານໃຫ້ພຽງພໍ ແລະ ສາມາດຈໍລະຈອນສະໜອງສິນຄ້າດັ່ງກ່າວໃຫ້ທົ່ວເຖິງໃນຂອບເຂດທົ່ວປະເທດ, ໂດຍສະເພາະແກ້ໄຂບັນຫາດ້ານຕົ້ນທຶນຂອງການຂົນສົ່ງ, ສຸມໃສ່ການຜະລິດ ແລະ ສະໜອງແນວພັນພືດ ແລະ ສັດພາຍໃນໃຫ້ພຽງພໍ, ຫຼຸດຜ່ອນການນຳເຂົ້າແນວພັນພືດ ແລະ ສັດໃຫ້ຫຼາຍທີ່ສຸດ. ນອກຈາກນັ້ນ, ຍັງມີຄວາມຈຳເປັນທີ່ຈະໄດ້ປັບປຸງບັນຊີສິນຄ້າສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າຢ່າງຈະແຈ້ງ, ພ້ອມທັງສົ່ງເສີມຢ່າງມີຈຸດສຸມ, ກຳນົດເຂດການຜະລິດ ແລະ ເຂດທີ່ຈຳເປັນຕ້ອງໄດ້ນຳເຂົ້າສິນຄ້າຢ່າງຈະແຈ້ງ, ມີນະໂຍບາຍຄຸ້ມຄອງຢ່າງມີປະສິດທິຜົນ ແລະ ຈັດສັນງົບປະມານສະເພາະ ເພື່ອສົ່ງເສີມການຜະລິດສິນຄ້າທີ່ເປັນທ່າແຮງ. ອີກດ້ານໜຶ່ງ, ສຸມໃສ່ຂະຫຍາຍການຜະລິດກະສິກຳທີ່ໄດ້ຮັບໂກຕາເຂົ້າເຖິງຕະຫຼາດຢູ່ປະເທດເພື່ອນບ້ານໃກ້ຄຽງໃຫ້ເປັນຮູບປະທຳ, ໂດຍສະເພາະການຮັບປະກັນ ແລະ ຢັ້ງຢືນດ້ານຄຸນນະພາບ, ການພັດທະນາໂຄງລ່າງພື້ນຖານສະໜັບສະໜູນຂະບວນການຜະລິດຂອງສິນຄ້າກະສິກຳທີ່ມີທ່າແຮງ ແລະ ຫັນໄປສູ່ການປຸງແຕ່ງພາຍໃນໃຫ້ໄດ້ຫຼາຍຂຶ້ນ, ເປັນຕົ້ນ ການປຸງແຕ່ງຢາງພາລາ, ປຸ໋ຍ ແລະ ອື່ນໆ. ພິທີໄດ້ມີຂຶ້ນໃນມື້ວັນທີ 11 ພະຈິກ ປີ 2025 ໂດຍການເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ທ່ານ ສີທົນ ດາວພະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ແສງສາທິດ ພິມເມືອງ ຮອງເລຂາພັກເມືອງ, ປະທານປົກຄອງເມືອງຈັນທະບູລີ ແລະ ທ່ານ ສົມປະສົງ ຈັນທະວົງ ປະທານກຸ່ມໂຮງຮຽນສອນພາສາຈີນທົ່ວປະເທດ, ທັງເປັນປະທານໂຮງຮຽນ ມສ ຫຼຽວໂຕ້ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານ ສົມປະສົງ ຈັນທະວົງ ໄດ້ລາຍງານໃຫ້ຮູ້ວ່າ, ໂຮງຮຽນ ມສ ຫຼຽວໂຕ້ ສ້າງຕັ້ງຂຶ້ນໃນປີ 1937 ເປັນໂຮງຮຽນທີ່ມີການຮຽນການສອນຫຼັກສູດສອງພາສາລາວ-ຈີນ, ສ້າງຕັ້ງໂດຍຜູ້ອາວຸໂສຊາວຈີນທີ່ອາໄສຢູ່ນະຄອນຫຼວງວຽງຈັນ, ເຊິ່ງຢູ່ພາຍໃຕ້ການຄຸ້ມຄອງຊີ້ນຳຂອງສະມາຄົມຈີນນະຄອນຫຼວງວຽງຈັນ. ໃນໄລຍະ 88 ປີຜ່ານມາ, ໄດ້ມີການຍົກຍ້າຍເພື່ອຂະຫຍາຍຕົວເປັນຈຳນວນເຈັດຄັ້ງ, ມາຮອດປີ 1966 ຈຶ່ງໄດ້ຍົກຍ້າຍມາໃນທີ່ຕັ້ງປັດຈຸບັນ. ໃນສົກສຶກສາປີ 2025 ຫາ 2026 ນີ້, ໂຮງຮຽນມີພະນັກງານຄູອາຈານທັງໝົດ 215 ຄົນ. ໃນນັ້ນ ມີຄູສອນພາສາຈີນທ້ອງຖິ່ນ 50 ຄົນ, ຄູສອນພາສາລາວ 65 ຄົນ, ຄູສອນອະນຸບານ 39 ຄົນ, ຄູອາຈານທີ່ລັດຖະບານ ສປ ຈີນ ສົ່ງມາຊ່ວຍເຫຼືອ 10 ຄົນ, ຄູອາສາສະໝັກຈາກປະເທດຈີນ 12 ຄົນ, ແພດໝໍໜຶ່ງຄົນ, ອ້າຍນ້ອງກຳມະກອນ 34 ຄົນ, ແມ່ຄົວອະນຸບານສີ່ຄົນ. ປັດຈຸບັນມີຫ້ອງຮຽນທັງໝົດ 68 ຫ້ອງ, ມີນ້ອງນັກຮຽນ 3,317 ຄົນ. ໃນນັ້ນ 80 ສ່ວນຮ້ອຍແມ່ນສັນຊາດລາວ, ສ່ວນທີ່ເຫຼືອເປັນສັນຊາດຕ່າງປະເທດ. ເລີ່ມແຕ່ປີ 2004 ເປັນຕົ້ນມາ, ໂຮງຮຽນໄດ້ປູກຝັງນ້ອງນັກຮຽນຈົບຊັ້ນມັດທະຍົມຕອນປາຍທັງໝົດ 1,724 ຄົນ ແລະ ໄດ້ສົ່ງຕໍ່ສຶກສາຮ່ຳຮຽນຊັ້ນປະລິນຍາຕີຢູ່ປະເທດຈີນ 516 ຄົນ. ໃນນັ້ນມີຈຳນວນ 50 ຄົນທີ່ຮຽນຈົບແລ້ວກັບຄືນມາເປັນຄູສອນຢູ່ໂຮງຮຽນ ແລະ ປັດຈຸບັນໄດ້ຮັບຕຳແໜ່ງເປັນຮອງອຳນວຍການແລ້ວສີ່ທ່ານ. ນັກສຶກສາອີກຈຳນວນຫຼາຍກໍໄດ້ເຂົ້າເຮັດວຽກຕາມຂະແໜງການພາກສ່ວນຕ່າງໆ ເພື່ອນຳໃຊ້ວິຊາຄວາມຮູ້ທີ່ຕົນໄດ້ສຶກສາມາເຂົ້າໃນການປະກອບສ່ວນພັດທະນາບ້ານເກີດເມືອງນອນຂອງຕົນ. ໃນໂອກາດສຳຄັນດັ່ງກ່າວ, ທ່ານເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ຂຶ້ນກ່າວຍ້ອງຍໍຜົນສຳເລັດ ແລະ ອວຍພອນໄຊອັນປະເສີດມາຍັງໂຮງຮຽນ ມສ ຫຼຽວໂຕ້ ໃນໂອກາດຄົບຮອບ 88 ປີແຫ່ງການສ້າງຕັ້ງ ແລະ ຕອນທ້າຍພິທີກໍຍັງໄດ້ມີການມອບເງິນສະໜັບສະໜູນຈາກບັນດາສິດເກົ່າມູນນິທິຫຼຽວໂຕ້ ຮ່ວມໃຈເພື່ອການສຶກສາ ຈຳນວນ 88 ລ້ານກີບ ແລະ ທ່ານ ຫົວ ຕັ້ງຈະເລີນ ມອບທຶນຊຸກຍູ້ງານສະເຫຼີມສະຫຼອງວັນສ້າງຕັ້ງໂຮງຮຽນ 100,000 ບາດ, ຮັບໂດຍທ່ານ ສົມປະສົງ ຈັນທະວົງ ປະທານກຸ່ມໂຮງຮຽນສອນພາສາຈີນທົ່ວປະເທດ. ທັງທີ່ຍິ່ງໃຫຍ່ຂອງນັກກິລາທົ່ວປະເທດ ເພື່ອຊິງຂັນແຫ່ງກຽດສັກສີ ແລະ ຄວາມພາກພູມໃຈອັນສູງສົ່ງ, ເປັນການແຂ່ງຂັນແຫ່ງມິດຕະພາບ, ເສີມສ້າງຄວາມສາມັກຄີ ແລະ ສຸຂະພາບທີ່ແຂງແຮງ, ເປັນການສ້າງນັກກິລາທີ່ດີເດັ່ນ, ມີພອນສະຫວັນ ເພື່ອພັດທະນາກິລາລາວໃຫ້ກ້າວໄກ. ເໝືອນດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ພັດທະນາ. ຍິນດີຕ້ອນຮັບສູ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ລະຫວ່າງວັນທີ 15 ຫາ 25 ພະຈິກນີ້ ເພື່ອຮ່ວມຊິງໄຊ 1,252 ຫຼຽນຄຳ ໃນທັງໝົດ 33 ປະເພດກິລາ. ຮ່ວມຊົມ, ຮ່ວມເຊຍ ແລະ ໃຫ້ກຳລັງໃຈນັກກິລາ ເພື່ອຄວ້າໄຊຊະນະອັນຍິ່ງໃຫຍ່ຢ່າງພາກພູມໃຈ. ກອງປະຊຸມຄັ້ງນີ້ ພາຍໃຕ້ການເປັນປະທານຂອງທ່ານ ວັນນະສິນ ສອນວິໄລ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ, ທ່ານນາງ ສົມຮັກ ແກ້ວມະນີ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງປາກກະດິງ, ທ່ານນາງ ຈັນຫອມ ພຽນວົງ ເລຂາຄະນະບໍລິຫານງານຊາວໜຸ່ມເມືອງ, ມີອົງການພາຄີ ແລະ ຄະນະບໍລິຫານງານຊາວໜຸ່ມ ພ້ອມດ້ວຍເລຂາຮາກຖານຊາວໜຸ່ມພາຍໃນເມືອງເຂົ້າຮ່ວມ. ທ່ານນາງ ຈັນຫອມ ພຽນວົງ ກໍໄດ້ຂຶ້ນຜ່ານບົດສະຫຼຸບຫຍໍ້ການຈັດຕັ້ງປະຕິບັດຂະບວນການແຂ່ງຂັນສີ່ບຸກໄລຍະ 3 ປີຜ່ານມາ 2023 ຫາ 2024 ຊາວໜຸ່ມເມືອງປາກກະດິງປະກອບມີເກົ້າຮາກຖານ, 47 ໜ່ວຍຮາກຖານ ແລະ 49 ໜ່ວຍຂຶ້ນກັບ. ມີຄະນະບໍລິຫານງານ 21 ສະຫາຍ, ຄະນະບໍລິຫານງານຊາວໜຸ່ມເມືອງປາກກະດິງແຕ່ລະຂັ້ນ ໄດ້ຍຶດໝັ້ນທັດສະນະຂອງພັກ, ຖືເອົາການສຶກສາອົບຮົມການເມືອງແນວຄິດເປັນສຳຄັນ, ໂດຍສອດຫ້ອຍເຂົ້າທຸກຂົງເຂດວຽກງານ ຕິດພັນກັບການລົງຊຸກຍູ້, ປຸກລະດົມ ແລະ ສ້າງເງື່ອນໄຂໃຫ້ສະມາຊິກຊາວໜຸ່ມເຍົາວະຊົນ ໄດ້ຮ່ຳຮຽນແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ລະບຽບກົດໝາຍ ແລະ ນິຕິກຳຕ່າງໆ ດ້ວຍຫຼາຍຮູບການ, ເປັນຕົ້ນແມ່ນເຜີຍແຜ່ເນື້ອໃນຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ ແລະ ເນື້ອໃນຂໍ້ແຂ່ງຂັນສາມດີ ສີ່ຮູ້ຂອງເຍົາວະຊົນຢ່າງທົ່ວເຖິງ, ເຮັດໃຫ້ສະມາຊິກຊາວໜຸ່ມ ແລະ ເຍົາວະຊົນ ມີຄວາມເຂົ້າໃຈຕໍ່ແນວທາງການເມືອງ ແລະ ພ້ອມກັນຈັດຕັ້ງປະຕິບັດຕໍ່ຂໍ້ແຂ່ງຂັນຂອງຕົນຢ່າງເປັນຂະບວນການຟົດຟື້ນ, ສາມາດຕີລາຄາການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກໄດ້ເຖິງ 94.25 ສ່ວນຮ້ອຍ. ໃນພິທີໄດ້ຜ່ານຂໍ້ຕົກລົງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງບໍລິຄຳໄຊ ສະບັບເລກທີ 131/ຄສປປລຂ ລົງວັນທີ 29 ມັງກອນ 2025 ເຫັນດີມອບທຸງໄຊນຳໜ້າຂະບວນການແຂ່ງຂັນສີ່ບຸກ ໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວ ເມືອງປາກກະດິງ, ພ້ອມທັງໄດ້ມີພິທີມອບຮັບຢ່າງສະຫງ່າງາມ. ອີງຕາມແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນໃຫ້ຮູ້ວ່າ ໃນວັນທີ 15 ພະຈິກ 2025 ມີພິທີເປີດ ແລະ ວັນທີ 25 ພະຈິກ 2025 ເປັນມື້ປິດງານມະຫະກຳກິລາຄັ້ງທີ 12. ດັ່ງນັ້ນ, ທາງລົດເມສາທາລະນະຈຶ່ງຈະໄດ້ໃຫ້ການບໍລິການແບບບໍ່ໄດ້ເສຍຄ່າຂີ່ລົດເມຟຣີຈຳນວນສາມສາຍທາງ. ໃນນີ້ຈະນຳໃຊ້ລົດເມ BRT ແລະ ລົດເມທຳມະດາ, ເຊິ່ງຈະເລີ່ມແຕ່ເວລາ 13 ໂມງ 00 ຫາ 24 ໂມງ 00 ຂອງວັນທີ 15 ແລະ 25 ພະຈິກ 2025 ກໍຄື ສາຍທີ 1 ຈະເລີ່ມອອກຈາກເດີ່ນພະທາດຫຼວງ ຫາສະໜາມກິລາແຫ່ງຊາດຫຼັກ 16 ໂດຍນຳໃຊ້ລົດເມ BRT ທັງໝົດ 16 ຄັນ. ຈະເລີ່ມອອກຈາກຈຸດຈອດເດີ່ນພະທາດຫຼວງ ດ້ານຂ້າງເດີ່ນຈອດລົດໜອງສະພັງເລນ ເວລາ 13 ໂມງ 00. ຖ້ຽວຮັບສົ່ງຈາກເດີ່ນພະທາດຫຼວງຫາເດີ່ນກິລາແຫ່ງຊາດຫຼັກ 16 ຮອດເວລາ 15 ໂມງ 00. ຫຼັງຈາກນັ້ນຮັບສົ່ງແຕ່ເດີ່ນກິລາແຫ່ງຊາດຫຼັກ 16 ມາເດີ່ນພະທາດຫຼວງ ເລີ່ມເວລາ 18 ໂມງ 00 ຫາ 24 ໂມງ 00. ບັນດາທ່ານຜູ້ທີ່ຕ້ອງການໃຊ້ບໍລິການແມ່ນສາມາດຈອດລົດຂອງທ່ານໄດ້ໃນບໍລິເວນເດີ່ນພະທາດຫຼວງ ແລະ ຈຸດໃກ້ຄຽງທີ່ເໝາະສົມ, ບໍ່ກີດຂວາງການສັນຈອນ. ສາຍທີ 2 ຈະເປີດການບໍລິການແລ່ນຂົນສົ່ງມວນຊົນ ຂີ່ລົດເມຟຣີດ້ວຍລົດເມທຳມະດາ ຈາກຈຸດເລີ່ມຕົ້ນຢູ່ບໍລິເວນສີ່ແຍກໄຟແດງອຳນາດດົງໂດກ, ແລ່ນຜ່ານໄຟແດງອຳນາດ, ສະຖານີລົດໄຟລາວຈີນ, ຈົນຮອດດ້ານຫຼັງຂອງສະໜາມກິລາແຫ່ງຊາດຫຼັກ 16 ບໍລິເວນໂຮງຮຽນລົດໄຟລາວຈີນ. ຈາກນັ້ນຈະໄດ້ກັບຄືນຕາມສາຍທາງເກົ່າຈົນຮອດຈຸດເລີ່ມຕົ້ນສີ່ແຍກໄຟແດງອຳນາດດົງໂດກ, ເຊິ່ງຈະເລີ່ມແຕ່ເວລາ 13 ໂມງ 00 ເປັນຕົ້ນໄປ ຈົນຮອດຖ້ຽວສຸດທ້າຍເວລາ 24 ໂມງ 00 ແລ່ນເປັນຮອບວຽນຂອງທຸກໆ 30 ນາທີ ແລະ ຈະຈອດຮັບເອົາຜູ້ໂດຍສານຕາມປ້າຍຈອດລົດເມຊົ່ວຄາວທີ່ໄດ້ຕິດຕັ້ງໄວ້ໃນວັນທີ 15 ແລະ 25 ພະຈິກ 2025. ບັນດາທ່ານຜູ້ທີ່ຕ້ອງການນຳໃຊ້ລົດເມສາທາລະນະ ສາມາດຈອດລົດຂອງທ່ານໄດ້ຕາມເສັ້ນທາງ 450 ປີ ແລະ ເສັ້ນທາງເຂົ້າສະຖານີລົດໄຟລາວຈີນຕາມທີ່ໄດ້ກຳນົດໄວ້ ຫຼື ຕາມພື້ນທີ່ດິນເປົ່າວ່າງ ແລ້ວແຕ່ສະຖານທີ່ມີຄວາມເໝາະສົມ, ຫ້າມບໍ່ໃຫ້ຈອດລົດກີດຂວາງການສັນຈອນ. ສາຍທີ 3 ຈະເປີດບໍລິການຂົນສົ່ງດ້ວຍລົດເມ BRT ຈຸດເລີ່ມຕົ້ນຢູ່ບໍລິເວນຫ້ອງການປ້ອງກັນຄວາມສະຫງົບເມືອງໄຊທານີ, ຖະໜົນເລກ 10 ແລ່ນເຂົ້າສູ່ຖະໜົນ 13 ໃຕ້ ຢູ່ບໍລິເວນວົງວຽນດອນນູນ, ແລ່ນລົດຈົນຮອດໄຟແດງອຳນາດ ຫຼັກ 21 ຖະໜົນ 13 ໃຕ້. ຈາກນັ້ນລ້ຽວກັບຄືນຕາມສາຍທາງເກົ່າຈົນຮອດຈຸດເລີ່ມຕົ້ນ ຫ້ອງການປ້ອງກັນຄວາມສະຫງົບເມືອງໄຊທານີ ຖະໜົນເລກ 10 ເຊິ່ງຈະເລີ່ມແຕ່ເວລາ 13 ໂມງ 00 ເປັນຕົ້ນໄປ ຈົນຮອດຖ້ຽວສຸດທ້າຍເວລາ 24 ໂມງ 00 ແລ່ນເປັນຮອບວຽນຂອງທຸກໆ 30 ນາທີ ແລະ ຈະຈອດຮັບເອົາຜູ້ໂດຍສານຕາມປ້າຍຈອດລົດເມຊົ່ວຄາວທີ່ໄດ້ຕິດຕັ້ງໄວ້ຂອງວັນທີ 15 ແລະ 25 ພະຈິກ 2025. ບັນດາທ່ານຜູ້ຕ້ອງການນຳໃຊ້ລົດເມສາທາລະນະ ສາມາດຈອດລົດຂອງທ່ານໄດ້ຄື ຜູ້ເດີນທາງມາແຕ່ທາງໃຕ້ຕາມຖະໜົນ 13 ໃຕ້ ສາມາດຈອດລົດຂອງທ່ານໄດ້ຢູ່ເຂດໄຟອຳນາດຫຼັກ 21 ຈົນຮອດບໍລິເວນສາມແຍກທາງເຂົ້າສະໜາມກອບບູຢອງ ຕາມທີ່ໄດ້ກຳນົດໄວ້ ຫຼື ຕາມພື້ນທີ່ດິນເປົ່າວ່າງ ແລ້ວແຕ່ສະຖານທີ່ມີຄວາມເໝາະສົມ, ຫ້າມບໍ່ໃຫ້ຈອດລົດກີດຂວາງການສັນຈອນ. ຜູ້ເດີນທາງມາແຕ່ເຂດແຂວງວຽງຈັນ ແລະ ທ່າງ່ອນ ຕາມຖະໜົນເລກ 10 ສາມາດຈອດລົດຂອງທ່ານໄດ້ຢູ່ເຂດຫ້ອງການປ້ອງກັນຄວາມສະຫງົບເມືອງ, ລານຈອດລົດຕັ້ງຈະເລີນ, ສະໂມສອນເມືອງໄຊທານີ ແລະ ສະຖານທີ່ຈອດລົດຕ່າງໆທີ່ກຳນົດໃຫ້ ຫຼື ຕາມພື້ນທີ່ດິນເປົ່າວ່າງ ແລ້ວແຕ່ສະຖານທີ່ທີ່ມີຄວາມເໝາະສົມ, ຫ້າມບໍ່ໃຫ້ຈອດກີດຂວາງການສັນຈອນ. ສຳລັບວັນທີ 15 ແລະ 25 ພະຈິກ 2025 ເຊິ່ງເປັນມື້ພິທີເປີດ ແລະ ປິດງານມະຫະກຳກິລາແຫ່ງຊາດ ຈະໄດ້ມີການປິດການສັນຈອນຢູ່ວົງວຽນດອນນູນ, ໄຟອຳນາດຫຼັກ 21 ແລະ ເຂດໄຟອຳນາດທາງເຂົ້າສະຖານີລົດໄຟລາວຈີນ ເພື່ອອຳນວຍຄວາມສະດວກໃຫ້ແກ່ຄະນະຈັດງານ, ກ້ອນກຳລັງການສະແດງ, ຜູ້ທີ່ບໍ່ມີສ່ວນກ່ຽວຂ້ອງໃຫ້ຫຼີກລ່ຽງການນຳໃຊ້ເສັ້ນທາງດັ່ງກ່າວ. ສະເພາະຜູ້ອາໄສເຂດບໍລິເວນໃກ້ຄຽງສະໜາມກິລາ ແລະ ເຂດຫ້າມພາຫະນະຈະເຂົ້າອອກ ສາມາດແຈ້ງບັດປະຈຳຕົວ, ສຳມະໂນຄົວ ຫຼື ເອກະສານອື່ນໆທີ່ມີຄວາມຈຳເປັນເຂົ້າອອກຕໍ່ເຈົ້າໜ້າທີ່ໄດ້. ບັນດາລົດຂະບວນການຂົນສົ່ງກ້ອນກຳລັງສະແດງ, ລົດ VIP, ລົດຂົນສົ່ງນັກກິລາ ແລະ ລົດກູ້ໄພ ແມ່ນອະນຸຍາດໃຫ້ນຳໃຊ້ເລນລົດເມ BRT ໄດ້. ສຳລັບລົດສ່ວນຕົວແມ່ນຫ້າມນຳໃຊ້ເລນລົດເມ BRT ເດັດຂາດ. ດັ່ງນັ້ນຈຶ່ງແຈ້ງມາເພື່ອຊາບ ແລະ ເຂົ້າຮ່ວມກິດຈະກຳການໃຫ້ບໍລິການຂົນສົ່ງສາທາລະນະ ແລະ ໃຫ້ຄວາມຮ່ວມມືນຳພວກເຮົາໃນຄັ້ງນີ້ດ້ວຍ. ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ທີ່ສະໜາມກິລາລ້ານຊ້າງ ບ້ານໜອງໄຮ ນະຄອນຫຼວງວຽງຈັນ, ເຊິ່ງເປັນການພົບກັນລະຫວ່າງທີມນະຄອນຫຼວງວຽງຈັນກັບທີມແຂວງອັດຕະປື. ການແຂ່ງຂັນໃນເຄິ່ງເວລາທຳອິດ, ທີມນະຄອນຫຼວງວຽງຈັນເປັນຝ່າຍຄອງເກມໄດ້ຫຼາຍກວ່າທີມແຂວງອັດຕະປື ແລະ ຈົບເກມການແຂ່ງຂັນໃນເຄິ່ງເວລາທຳອິດ, ທີມນະຄອນຫຼວງວຽງຈັນນຳໜ້າກ່ອນ 1 ຕໍ່ 0 ປະຕູ. ເຂົ້າສູ່ການແຂ່ງຂັນໃນເຄິ່ງເວລາທີ 2 ເກມໄດ້ດຳເນີນໄປດ້ວຍຄວາມດຸເດືອດ, ຕ່າງຝ່າຍກໍເປີດເກມບຸກໃສ່ກັນ, ເຮັດໃຫ້ບັນຍາກາດຂອງການແຂ່ງຂັນດຳເນີນໄປດ້ວຍຄວາມຟົດຟື້ນມ່ວນຊື່ນ. ຈົນຮອດຄົບ 90 ນາທີ, ໝົດເວລາການແຂ່ງຂັນປະກາດຜົນ, ທີມນະຄອນຫຼວງວຽງຈັນສາມາດເອົາຊະນະທີມແຂວງອັດຕະປືໄດ້ຢ່າງຂາດລອຍ 5 ປະຕູຕໍ່ 0. ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ສຳລັບເປົ້າໝາຍການແຂ່ງຂັນກິລາຄັ້ງນີ້ ແມ່ນມຸ່ງໃສ່ຫຼຽນຄຳ, ເນື່ອງຈາກເຮົາເປັນເຈົ້າພາບ, ເຊິ່ງກ່ອນຈະລົງສະໜາມການແຂ່ງຂັນ, ບັນດານັກກິລາໄດ້ເກັບໂຕຝຶກຊ້ອມມາເປັນໄລຍະເວລາ 2 ເດືອນກວ່າ ແລະ ໄດ້ຝຶກຊ້ອມເປັນປະຈຳທຸກໆວັນ ເພື່ອກຽມຄວາມພ້ອມຮອບດ້ານ, ບໍ່ວ່າຈະເປັນດ້ານທັກສະ, ເຕັກນິກຕ່າງໆ, ເຊິ່ງການແຂ່ງຂັນຄັ້ງນີ້ເປັນຮອບທຳອິດຂອງພວກເຮົາທີ່ມີຄວາມພາກພູມໃຈຫຼາຍ ທີ່ທີມບານເຕະນະຄອນຫຼວງພວກເຮົາໄດ້ໄຊຊະນະໃນນັດທຳອິດນີ້, ເຊິ່ງເປັນບາດກ້າວທີ່ດີໃຫ້ກັບທີມນັກກິລາທີ່ຈະເຂົ້າຮ່ວມແຂ່ງຂັນໃນນັດຕໍ່ໄປ. ສຳລັບການແຂ່ງຂັນກິລາບານເຕະຊາຍນັດທີ 2 ທີມນະຄອນຫຼວງວຽງຈັນຈະພົບກັບທີມແຂວງຫົວພັນ ໃນວັນທີ 14 ພະຈິກ 2025 ນີ້. ໃນທ່າມກາງພູຜາທີ່ສູງຊັນ ແລະ ມີທຳມະຊາດປ່າໄມ້ທີ່ອ້ອມຮອບຢູ່ໃນເຂດຊາຍແດນສາທາລະນະລັດປະຊາຊົນຈີນ ແລະ ປະເທດມຽນມາ, ໄດ້ມີເມືອງໜຶ່ງຊື່ເມືອງເຖິງຊົງ ຂຶ້ນກັບນະຄອນປາວຊານ ແຂວງຢຸນນານ, ເປັນເມືອງຊາຍແດນທີ່ສຳຄັນ, ສາມາດດຶງດູດນັກທ່ອງທ່ຽວຈາກເມືອງຈີນແຜ່ນດິນໃຫຍ່ ໃຫ້ເດີນທາງໄປທ່ຽວຊົມເປັນຈຳນວນຫຼາຍ, ໂດຍສະເພາະໃນໄລຍະລະດູໜາວຂອງປະເທດຈີນ ທີ່ເລີ່ມຕັ້ງແຕ່ເດືອນພະຈິກນີ້ເປັນຕົ້ນໄປ. ເນື່ອງມາຈາກວ່າຢູ່ຫຼາຍຂົງເຂດຂອງປະເທດຈີນ ຈະມີສະພາບອາກາດທີ່ໜາວຫຼາຍ, ຈຶ່ງເຮັດໃຫ້ນັກທ່ອງທ່ຽວເດີນທາງມາຍັງເມືອງເຖິງຊົງ ເຊິ່ງຢູ່ພາກໃຕ້ຂອງປະເທດ ທີ່ມີອາກາດເຢັນສະບາຍ, ອຸນຫະພູມສະເລ່ຍ 15 ຫາ 18 ອົງສາຕະຫຼອດປີ. ສຳລັບເມືອງເຖິງຊົງແຫ່ງນີ້, ນອກຈາກຈະມີອາກາດທີ່ບໍລິສຸດເຢັນສະບາຍຕະຫຼອດປີແລ້ວ, ຍັງມີແຫຼ່ງທ່ອງທ່ຽວທີ່ສຳຄັນຫຼາຍແຫ່ງ, ເຊິ່ງເປັນຈຸດສົນໃຈ ແລະ ດຶງດູດນັກທ່ອງທ່ຽວທີ່ເດີນທາງມາສຳຜັດ ແລະ ສຶກສາຮຽນຮູ້ເຖິງວັດທະນະທຳຂອງເມືອງແຫ່ງນີ້, ເປັນຕົ້ນແຫຼ່ງທ່ອງທ່ຽວທາງປະຫວັດສາດ, ແຫຼ່ງທ່ອງທ່ຽວທາງດ້ານວັດທະນະທຳຊົນເຜົ່າ, ແຫຼ່ງທ່ອງທ່ຽວທາງດ້ານກະສິກຳ ແລະ ອື່ນໆ, ໂດຍສະເພາະເມືອງເກົ່າແກ່ທີ່ມີອາຍຸ 600 ກວ່າປີ, ຕັ້ງແຕ່ສະໄໝລາຊະວົງໝິງ ໃນຊື່ເມືອງບູຮານເຮີຊຸນ ທີ່ເປັນເມືອງເກົ່າແກ່ທາງປະຫວັດສາດ, ເຊິ່ງຕາມຂໍ້ມູນໄດ້ໃຫ້ຮູ້ວ່າ ເມືອງເກົ່າແກ່ແຫ່ງນີ້ແມ່ນເປັນໝູ່ບ້ານຂອງທະຫານຈີນຊາວຮັ້ນ ທີ່ມາຈາກສະໄໝເຈົ້າຊີວິດ ຫຼື ຍຸກລາຊະວົງໝິງ, ເຊິ່ງໄດ້ສົ່ງນາຍ ແລະ ພົນທະຫານຈຳນວນຫຼາຍມາປົກປັກຮັກສາ ຫຼື ປົກປ້ອງຊາຍແດນລະຫວ່າງຈີນ ແລະ ມຽນມາ ຕັ້ງແຕ່ 600 ປີກ່ອນ. ຄຽງຄູ່ກັບການປົກປັກຮັກສາດິນແດນ, ຊາວເມືອງນີ້ຍັງໄດ້ມີການຄ້າຂາຍ ແລະ ສົ່ງສິນຄ້າໄປຍັງປະເທດຕ່າງໆ ຜ່ານເສັ້ນທາງສາຍໄໝທາງໃຕ້ຂອງຈີນ ໃນສະໄໝນັ້ນ, ເປັນຕົ້ນແມ່ນການຄ້າຂາຍກັບປະເທດມຽນມາ, ປະເທດອິນເດຍ ແລະ ປະເທດອື່ນໆ. ຕໍ່ມາລູກຫຼານທະຫານເຫຼົ່ານີ້ກໍໄດ້ເດີນທາງໄປທຳມາຄ້າຂາຍ ແລະ ເຮັດທຸລະກິດຢູ່ຕ່າງປະເທດ, ເຮັດໃຫ້ມີຄວາມຮັ່ງມີ ແລະ ກັບມາສ້າງສາພັດທະນາບ້ານເມືອງເມື່ອ 100 ກວ່າປີກ່ອນ, ເຮັດໃຫ້ເມືອງໄດ້ຮັບການພັດທະນາ ແລະ ຈະເລີນຮຸ່ງເຮືອງ ຈາກເມືອງຊາຍແດນເຂດຫ່າງໄກ ກາຍເປັນຕົວເມືອງໃຫຍ່ ແລະ ຍົກລະດັບຂຶ້ນເປັນນະຄອນເຖິງຊົງໃນປັດຈຸບັນ, ມີປະຊາກອນອາໄສຢູ່ເກືອບ 700,000 ຄົນ, ແຕ່ປະເທດໄດ້ຮັບການພັດທະນາແລ້ວ, ຊາວເມືອງຍັງຮັກສາປະຫວັດສາດໄວ້ເປັນແຫຼ່ງທ່ອງທ່ຽວ ກໍຄືເມືອງບູຮານເຮີຊຸນ ທີ່ເຮົາເຫັນໃນປັດຈຸບັນນີ້, ເຊິ່ງເປັນຈຸດເລີ່ມຕົ້ນເຂົ້າມາຕັ້ງຖິ່ນຖານໃນຍຸກທຳອິດທີ່ໄດ້ຖືກອະນຸລັກຮັກສາໄວ້, ກາຍເປັນແຫຼ່ງທ່ອງທ່ຽວທາງປະຫວັດສາດທີ່ມີຊື່ສຽງ ແລະ ຍັງມີປະຊາຊົນອາໄສຢູ່ເປັນຈຳນວນຫຼາຍຄອບຄົວ. ດັ່ງນັ້ນຈຶ່ງເຮັດໃຫ້ນັກທ່ອງທ່ຽວຈຳນວນຫຼາຍເດີນທາງມາສຳຜັດເຖິງວັດທະນະທຳ, ວິຖີຊີວິດ ແລະ ສະຖາປັດຕະຍະກຳ ການຕັ້ງຖິ່ນຖານຂອງປະຊາຊົນເມືອງເຖິງຊົງໃນສະໄໝກ່ອນ. ໂດຍພາຍໃນເມືອງບູຮານແຫ່ງນີ້ ກໍຈະມີການຮັກສາເຮືອນແບບຊາວຈີນສະໄໝກ່ອນ, ມີຫ້ອງວາງສະແດງວັດຖຸອຸປະກອນເຄື່ອງເກົ່າແກ່, ການຂົນສົ່ງສິນຄ້າດ້ວຍມ້າ, ວັດທະນະທຳກິນດື່ມນ້ຳຊາຂອງຊາວຈີນ ແລະ ມີຫໍສະໝຸດແຫ່ງທຳອິດຂອງປະເທດຈີນທີ່ຢູ່ໃນເຂດຊົນນະບົດ, ສ້າງຕັ້ງໃນປີ 1928 ມີອາຍຸເກືອບ 100 ປີ. ໂດຍພາຍໃນຫໍສະໝຸດກໍຈະມີປຶ້ມ, ມີຮ່ອງຮອຍປະຫວັດສາດ, ວັດຖຸບູຮານ ແລະ ໜັງສືຈຳນວນຫຼາຍແສນຫົວທີ່ເກັບຮັກສາໄວ້ ແລະ ຍັງເປີດໃຫ້ບໍລິການເຖິງປັດຈຸບັນ. ລວມໄປເຖິງການຈັດກິດຈະກຳລ່ອງເຮືອ, ສຳຜັດກັບທຳມະຊາດໃນເຂດແຫຼ່ງທ່ອງທ່ຽວ ທັງມີຮ້ານອາຫານແບບເອກະລັກດັ້ງເດີມ ແລະ ສິ່ງອຳນວຍຄວາມສະດວກອື່ນໆ ໄວ້ຄອຍບໍລິການນັກທ່ອງທ່ຽວ. ໂດຍສະເພາະໄລຍະນີ້ເຫັນໄດ້ວ່າຈະໄດ້ຄວາມສົນໃຈເປັນພິເສດຈາກນັກທ່ອງທ່ຽວຈອງສະຖານທີ່ໂຮງແຮມເຕັມຍາວຮອດໄລຍະບຸນປີໃໝ່ຈີນ.